ບ່າວແກ້ວເດີນທາງມາແຕ່ເຊໂປນ ເມື່ອຍແຮງພີ່ນ້ອງເອີຍເນາະ ກະສູ້ຊີວິດນັ້ນລະພີ່ນ້ອງເອີຍເນາະ. ພໍດີບໍ່ມີໃຜຢູ່ເຮືອນເລີຍພີ່ນ້ອງເອີຍເນາະ ລູກເມຍກໍຈະແມ່ນອອກນາເບິດພີ່ນ້ອງເອີຍເນາະ. ລູກບ່າວແກ້ວມັກກິນກຸ້ງພີ່ນ້ອງເອີຍເນາະ ລູກບ່າວແກ້ວເພິ່ນມັກກິນກຸ້ງ ມັກອີ່ຫຼີອີ່ຫຼໍພີ່ນ້ອງເອີຍເນາະ. ພໍດີແຈ່ວຊີຟູດ ບໍ່ມີໃຜຢູ່ເຮືອນ ໂຕນີ້ກໍເພ ເພເບິດພີ່ນ້ອງ. 10 ພັນ ຂ້ອຍບໍ່ໄດ້ມີເງິນທອນໃຫ້ເຈົ້າເດ້. ດຽວມື້ແລງໃຫ້ແມ່ຕົ້ນມາເອົາໃຫ້ກໍໄດ້. ໂດຍ ໂດຍ ໄປໃຫ້ນຳແມ່ກໍໄດ້. ສະບາຍດີເດີພໍ່ແມ່ພີ່ນ້ອງເອີຍເນາະ ຂ້າທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແກ້ວ Channel ຄືເກົ່າພີ່ນ້ອງເອີຍເນາະ. ພໍດີບ່າວແກ້ວກໍເດີນທາງມາແຕ່ເຊໂປນ ຫາກໍມາຮອດພີ່ນ້ອງເອີຍເນາະ. ສະພາບກໍນີ້ແຫຼະ ເຄື່ອງຂອງພີ່ນ້ອງເອີຍເນາະ. ພໍດີເນາະ ພໍດີບ່າວແກ້ວເດີນທາງມາແຕ່ເຊໂປນ ເມື່ອຍແຮງພີ່ນ້ອງເອີຍເນາະ ກະສູ້ຊີວິດນັ້ນລະພີ່ນ້ອງເອີຍເນາະ. ພໍດີບໍ່ມີໃຜຢູ່ເຮືອນເລີຍພີ່ນ້ອງເອີຍເນາະ ລູກເມຍກໍຈະແມ່ນອອກນາເບິດພີ່ນ້ອງເອີຍເນາະ. ກະຍັງແຕ່ອີ່ແມ່ ອີ່ແມ່ເພິ່ນກໍໄປຫຼິ້ນຢູ່ເຮືອນ ເຮືອນພີ່ນ້ອງ ພີ່ນ້ອງເອີຍເນາະ ຂ້າງໆ ພຸ້ນ. ຍັງແຕ່ຕູ້ແມ່ພີ່ນ້ອງເອີຍເນາະ ແລ້ວກໍວ່າງ ນີ້ໄຂ່ພີ່ນ້ອງເອີຍ ໄຂ່ ອັນນີ້ເຄື່ອງ ເຄື່ອງເມຍສັ່ງ ຈັກແມ່ນເຄື່ອງຫຍັງບໍ່ຮູ້ພີ່ນ້ອງເອີຍ ລາຄາກໍປະມານແສນກວ່າໆນີ້ແຫຼະ. ບ່າວແກ້ວຍັງບໍ່ຮູ້ວ່າເປັນເຄື່ອງອີ່ຫຍັງພີ່ນ້ອງເນາະ. ໂຕນີ້ກໍແມ່ນໄຂ່ ແລ້ວກໍເຄື່ອງບ່າວແກ້ວເອງ ແລ້ວກໍຊື້ກຸ້ງ ກຸ້ງໃຫ້ເມຍກັບລູກ ລູກບ່າວແກ້ວມັກກິນກຸ້ງພີ່ນ້ອງເນາະ ລູກບ່າວແກ້ວເພິ່ນມັກກິນກຸ້ງ ມັກອີ່ຫຼີອີ່ຫຼໍພີ່ນ້ອງເນາະ. ພໍດີແຈ່ວຊີຟູດ ບໍ່ມີໃຜຢູ່ເຮືອນພີ່ນ້ອງ. ພໍດີບ່າວແກ້ວກໍໄປເບິ່ງນົກທີ່ບ່າວແກ້ວລ້ຽງໄວ້ພີ່ນ້ອງເນາະ. ເຂົ້າດອນເດ້ ຂັນເລີຍພີ່ນ້ອງເນາະ ຕິແຕ່ບໍ່ມາ ຄັນມາໃກ້ແລ້ວມັນຂັນເລີຍພີ່ນ້ອງເນາະ. ເພິ່ນກໍຊິແມ່ນເພິ່ນມ່ວນພີ່ນ້ອງເນາະ. ພໍດີຊິບ່າວແກ້ວເຄືອນົກກ່ອນ ເຂົ້າກໍເບິດ. ໂຕນີ້ກໍເພ ເພເບິດພີ່ນ້ອງ. ຢາກກິນ ກິນນ້ຳ ເບິ່ງ ເອົານ້ຳໃຫ້ນົກກິນສາກ່ອນພີ່ນ້ອງເນາະ. ໂອ້ ດີມາຊ່ວຍ. ຕອນນີ້ກໍເວລາກໍປະມານຢູ່ບ່າຍໂມງກວ່າໆ ພີ່ນ້ອງເນາະ. ເຕີມນ້ຳໃຫ້ນົກກິນກ່ອນ. ຕິແຕ່ບໍ່ມາດອກນົກນີ້ພີ່ນ້ອງເນາະ. ຄຣຸກໆ ຄຣຸກໆ ຢູ່ເດ້ ສຽງຂັນ. ມີແຕ່ບ່າວແກ້ວບໍ່ຢູ່ກໍມີແຕ່ຕູ້ແມ່ແຫຼະ ຕູ້ແມ່ເພິ່ນເກືອໃຫ້ພີ່ນ້ອງເນາະ. ນີ້ເອົາກຸ້ງເຂົ້າໄປໄວ້ກ່ອນ. ພໍດີຮ້ານຄ້ານີ້ກະເມຍບໍ່ຢູ່ກໍບໍ່ໄດ້ເປີດພີ່ນ້ອງເອີຍ ປິດເບິດ ເພິ່ນປິດ. ເພິ່ນຄົວ ບໍ່ມີໃຜຢູ່ ງຽບເຫງົາພີ່ນ້ອງເນາະ. ລູກກໍບໍ່ຢູ່. ໂອ້ ຕູ້ເຢັນກໍໄດ້. ເບິ່ງກ່ອນເດີ ມີຢູ່ເນາະ. ເພິ່ນມາຊື້ຊີ້ນແຫ້ງພີ່ນ້ອງ ຍັງມີຢູ່ ພໍດີຍັງຕອກໜຶ່ງ. ໂດຍ ໂດຍ 10 ພັນ ຂ້ອຍບໍ່ໄດ້ມີເງິນທອນໃຫ້ເຈົ້າເດ້. ດຽວມື້ແລງໃຫ້ແມ່ຕົ້ນມາເອົາໃຫ້ກໍໄດ້. ໂດຍ ໂດຍ ໄປໃຫ້ນຳແມ່ກໍໄດ້. ເອີ ບອກແລ້ວບອກຕົ້ນ. ໂດຍ ໂດຍ. ພໍດີເພິ່ນມາເອົາຊີ້ນແຫ້ງພີ່ນ້ອງເນາະ ເພິ່ນມາຊື້ຊີ້ນແຫ້ງ ເພາະວ່າບ່າວແກ້ວ ແມ່ເຖົ້າບ່າວແກ້ວກັບເມຍບ່າວແກ້ວເພິ່ນນັ້ນເຮັດຊີ້ນແຫ້ງຂາຍ ແລ້ວກະເຮັດແບບໄຂ່ຫຍັງຫຼາຍຢ່າງຢູ່ເພິ່ນເຮັດ. ຫ້ອງເມຍລັອກໄວ້ພີ່ນ້ອງ. ອັນນີ້ແຫຼະເຮືອນພີ່ນ້ອງ ເຮືອນກໍບໍ່ແມ່ນເຮືອນຂອງບ່າວແກ້ວພີ່ນ້ອງເນາະ ກະເຮືອນແມ່ເຖົ້າ ເຮືອນບ່າວແກ້ວຍັງບໍ່ທັນເຮັດ ຫາເງິນສາກ່ອນ ຍັງບໍ່ທັນມີງົບ ຍັງບໍ່ທັນມີງົບວ່າຊິເຮັດເຮືອນພີ່ນ້ອງເນາະ. ເຄື່ອງຍັງບໍ່ທັນເອົາລົງພີ່ນ້ອງເນາະ ຂາຕັ້ງກ້ອງກໍລືມເອົາມາຢູ່ເຮືອນພໍ່ຊ່າງຫັ້ນແຫຼະ ລືມ ແຕ່ວ່າຄຶ້ມແຮງພີ່ນ້ອງເນາະ ຄືຝົນຊິຕົກນີ້ແຫຼະ. ນີ້ຈະແມ່ນເຮືອນຫຼັງເກົ່າ ເພິ່ນບໍ່ມ້າງພີ່ນ້ອງ ເພິ່ນບໍ່ໃຫ້ມ້າງ. ເຮືອນຄົວກໍໄດ້ ແຕ່ບ່າວແກ້ວເທໄວ້ແຕ່ເກົ່າດົນແລ້ວ. ນີ້ປູກຜັກຢູ່ບໍ່ເນາະພີ່ນ້ອງເອີຍເນາະ. ນີ້ຜັກບ່າວແກ້ວກະ ຜັກບ່າວແກ້ວຊິໃຫຍ່ແລ້ວພີ່ນ້ອງເອີຍ. ພໍດີດົນເຕີບແລ້ວເຮັດສວນນີ້ເນາະ. ຜັກບົ້ງຂອງເມຍປູກຫັ້ນນະ ບໍ່ເປັນກິນພີ່ນ້ອງເອີຍເນາະ ມັນກະດອງກະແດງ ມີແຕ່ນົກກິນຫັ້ນນະ. ຜັກເສີມ ຜັກຫອມປ້ອມ ນົກກະຈິບມັກກິນຕະຫຼອດພີ່ນ້ອງເອີຍເນາະ ມັນມາກິນຈົນເບິດ ນຳຈົນກຸດ. ຄິດຮອດລູກຈ່ອຍໆຢູ່ພີ່ນ້ອງເນາະ ແຕ່ເພິ່ນບໍ່ຢູ່ ເຫັນແຕ່ເຄື່ອງຫຼິ້ນເກີບ. ຄິດຮອດລູກສາວຢູ່ພີ່ນ້ອງເນາະ ແຕ່ເຮັດຈັ່ງໃດເພິ່ນບໍ່ຢູ່. ເອົາເຄື່ອງລົງສາກ່ອນເດີພໍ່ແມ່ພີ່ນ້ອງເນາະ. ພໍ່ແມ່ພີ່ນ້ອງເນາະ ພໍດີຮອດຢູ່ຕໍ່ໜ້າຮ້ານຄ້າພີ່ນ້ອງເນາະ ຮ້ານຄ້ານ້ອຍ. ພໍດີບ່າວແກ້ວສົ່ງບອກບ່າວລີວ່າມີເຂດໜຶ່ງທີ່ວ່າເຂົາເຈົ້າຢາກມາຂໍຄວາມຊ່ວຍເຫຼືອຈາກ FC ແຫຼະພີ່ນ້ອງເນາະ. ພໍດີບ່າວແກ້ວສົ່ງໄປຫາບ່າວລີ. ກໍຍັງບໍ່ຮູ້ວ່າເຂດນັ້ນເປັນເຂດແນວໃດເນາະພີ່ນ້ອງເນາະ ແຕ່ວ່າມີແຕ່ເພິ່ນມາຂໍຄວາມຊ່ວຍເຫຼືອຈາກບ່າວແກ້ວ ຫຼືວ່າ FC ແຫຼະພີ່ນ້ອງເນາະ. ກະແຕ່ດົນເຕີບແລ້ວ ແຕ່ບ່າວແກ້ວຍັງຄາຂຶ້ນເຊໂປນນີ້ແຫຼະພີ່ນ້ອງເນາະ. ພໍດີລົງມາແລ້ວກະຊິພາບ່າວລີໄປເບິ່ງເນາະ ເຂດນີ້ເນາະພີ່ນ້ອງເນາະ. ພໍດີມາກະງຽບເຫງົາພີ່ນ້ອງເນາະ. ລູກເມຍກໍບໍ່ໄດ້ຢູ່ ອອກນາແຫຼະ. ພໍດີຢູ່ນັ່ງຫຼິ້ນນີ້ກ່ອນພີ່ນ້ອງ ນັ່ງພັກຜ່ອນ. ທາງບ່າວໄລເພິ່ນກໍວ່າຊິມາເບິ່ງນຳພີ່ນ້ອງເນາະ ເບິ່ງ ບ່າວລີສົ່ງມາ. ໂດຍ ເຂດແບບໃດບ່າວແກ້ວ ເປັນເຂດກຳພ້າບໍ່ ຫຼືວ່າເປັນແນວໃດເຈົ້າ? ໂດຍ ລູກສາວຈັກປີ ລາວວ່າ ລາວຖາມບ່າວແກ້ວ. ລູກສາວປະມານ 10 ກວ່າປີນີ້ແຫຼະ ປະມານ 12 13 ປີ ກຳລັງເວົ້າເປັນຕາແພງຢູ່. ໂດຍ ພີ່ນ້ອງເນາະ ລູກສາວ. ໂອເຄ ບ່າວແກ້ວ ໂອເຄ ມີແຕ່ເຈົ້າໄປຖ່າຍຖ້າກໍໄດ້ ຖ່າຍແລ້ວສົ່ງຄລິບມາໃຫ້ຂ້ອຍເບິ່ງແດ່ ວ່າເປັນແນວໃດນະ. ໂດຍ ໂດຍ ໂດຍ. ໂດຍ ທາງບ່າວໄລວ່າຊິມາສູ່ຂ້ອຍຢູ່ ດຽວຊິພາບ່າວໄລໄປຖ່າຍກ່ອນເດີຊະ ແລ້ວກະຖ້າບ່າວໄລຢູ່ ພໍດີ ພີ່ນ້ອງເອີຍເນາະ ພໍດີບ່າວລີເພິ່ນໃຫ້ບ່າວແກ້ວໄປຖ່າຍກ່ອນເນາະ ເປັນແນວໃດກະສົ່ງຮູບສົ່ງພາບໃຫ້ເພິ່ນເບິ່ງ ພີ່ນ້ອງເອີຍເນາະ ເພາະວ່າບ່າວແກ້ວຢາກແຈ້ງອີກ ພໍດີຂຶ້ນເຊໂປນກະຂຶ້ນໄດ້ຮັບຂ່າວຮ້າຍທາງບ່າວລີຫັ້ນລະພີ່ນ້ອງເນາະ ຖືວ່າຊອງເພິ່ນນະຖືກປິດສ້າງລາຍໄດ້ພີ່ນ້ອງເນາະ ລາວກະຍັງ ຄືວ່າເຫັນລາວລົງຄລິບຢູ່ພີ່ນ້ອງເນາະ ມື້ວານມື້ຊືນນີ້ກະຂະໜາດສົງສານລາວຢູ່ພີ່ນ້ອງເນາະ ເບິ່ງກະເປັນຊອງໃຫຍ່ຂອງລາວຫັ້ນລະພີ່ນ້ອງເນາະ ຊອງໃຫຍ່ ຖືວ່າໃຊ້ງານໃຊ້ການບໍ່ໄດ້ແລ້ວພີ່ນ້ອງເນາະ ປິດສ້າງລາຍໄດ້ ບ່າວລີ ປັດຈຸບັນນີ້ກະມີແຕ່ລາວໄປຖ່າຍງານ ມີແຕ່ລາວລົງສອງສາມຫ້ອງ ລາວກະສອງສາມຫ້ອງ ລາວກະສ່ຳຄົນຕິດຕາມຊິເກືອບແສນແລ້ວເດ້ພີ່ນ້ອງເອີຍເນາະ ມີແຕ່ຊ່ອງບ່າວແກ້ວຍັງ ຄົນຕິດຕາມເຮົາກະ 6,000 ກວ່າໆ ພີ່ນ້ອງເອີຍເນາະ ແຕ່ບ່າວແກ້ວກະສູ້ໄປຢູ່ເຊໂປນພີ່ນ້ອງເອີຍເນາະ ພໍດີເຊົ່າບ້ານພັກຄືນໜຶ່ງ 200,000 250,000 ພີ່ນ້ອງ ແພງເນາະ ບໍ່ຄືແຖວສະຫວັນດົງຫີນພີ່ນ້ອງເນາະ ຖືກ ຢູ່ພຸ້ນແພງອີ່ຫຼີພີ່ນ້ອງເນາະ ພໍດີໄປຢູ່ ຂຶ້ນມື້ວັນພຸດ ວັນພຸດເນາະ ພຸດ ພະຫັດ ສຸກ ເສົາ ທິດ ທິດນີ້ມາພີ່ນ້ອງເນາະ ມາວັນເສົາ ພໍດີຢູ່ສີ່ມື້ ຢູ່ສີ່ມື້ ພໍດີຢູ່ສີ່ມື້ ເບິດເງິນຫຼາຍພີ່ນ້ອງເນາະ ພໍດີໄປຖ່າຍງານກະແບບ ຄືບ່າວແກ້ວນະຂຶ້ນໄປໃໝ່ພີ່ນ້ອງເນາະ ກະແບບວິວຍັງບໍ່ຢາກຂຶ້ນປານໃດເນາະ ກະຢູ່ນີ້ກະບໍ່ຂຶ້ນຄືເກົ່າ ແຕ່ວ່າມັນກະບໍ່ເສຍງົບຫັ້ນນະພີ່ນ້ອງເນາະ ແຕ່ຢູ່ພຸ້ນວິວບໍ່ຂຶ້ນກະເສຍງົບຫຼາຍພີ່ນ້ອງເນາະ ງົບປະມານນີ້ຂຶ້ນໄປກະເບິດຫຼາຍລ້ານພີ່ນ້ອງ ເບິດຫຼາຍ ແຕ່ກະຢ່າເນາະພີ່ນ້ອງເນາະ ແຕ່ວ່າຈິດໃຈຂອງບ່າວແກ້ວນີ້ຢາກຂຶ້ນເປີດຫູເປີດຕາຢູ່ເຊໂປນນີ້ລະພີ່ນ້ອງເນາະ ໄປເບິ່ງເນາະ ເປັນຈັ່ງໃດ ຄືວ່າທາງບ່າວລີເພິ່ນເຄີຍໄປຢູ່ ກະຫຼາຍ ຫຼາຍທີມງານພີ່ນ້ອງເນາະ ກະປະມານ 10 ກວ່າພຸ້ນແຫຼະ ໄປຈັກຢູ່ພຸ້ນ ກະທັງຢູ່ເຮືອນລຸງເຮີມ ກະຫຼາຍຄົນຢູ່ ທັງບ່າວຊຽງ ບ່າວຫຍັງ ຫຼາຍຄົນຢູ່ພີ່ນ້ອງເນາະ ເພິ່ນກະຖ່າຍງານຢູ່ພຸ້ນແຫຼະ ກະວິວເພິ່ນກະຈົ່ມຢູ່ວ່າບໍ່ຂຶ້ນປານໃດແຫຼະພີ່ນ້ອງເນາະ ກະຖືວ່າບ່າວແກ້ວກະຂໍໂທດຫຼາຍໆເນາະພີ່ນ້ອງ ທີ່ວ່າມີຢູ່ເຄື່ອງນຸ່ງ ແຕ່ວ່າລືມເອົາໄປແຈກຫັ້ນນະ ເຄື່ອງຫັ້ນນະພີ່ນ້ອງເນາະ ກະຖືວ່າເສຍໃຈ ທາງບ່າວແກ້ວກະໄດ້ລືມເອົາໄປແດ່ ກະເປັນລົດຈັກແດ່ ກະບໍ່ຢາກສ່ຽງຫຼາຍເນາະພີ່ນ້ອງ ກະມີແຕ່ວ່າບ່າວແກ້ວຊິໄປຫາແຈກແຖວນີ້ແຫຼະ ເພາະວ່າເຄື່ອງກະເຄິ່ງໜຶ່ງກະໄປແຈກຢູ່ບ້ານພັງໂຮທີ່ໄຟໄໝ້ຫັ້ນນະພີ່ນ້ອງເນາະ ເຮືອນຊານຕ້ອງໄປໄຟໄໝ້ ພໍດີໄປແຈກສອງແກັດ ຍັງອີກປະມານແກັດໜຶ່ງເບາະ ເຄື່ອງ ທາງພີ້ທາງຝັ່ງໄທພີ່ນ້ອງເນາະ ເພິ່ນເອົາມາໃຫ້ຢູ່ເຮືອນນີ້ແຫຼະ ແຕ່ວ່າບ່າວແກ້ວກໍບໍ່ໄດ້ຖ່າຍຄລິບດອກ ເພາະວ່າມັນພ້າວແດ່ມື້ນັ້ນແດ່ເນາະ ກະມັນເປັນງານດອງຂອງພີ່ນ້ອງທາງເມຍຫັ້ນລະ ກະຟ້າວເພິ່ນມາສົ່ງ ແລ້ວກະຟ້າວໄປເຮັດຢູ່ຄົວກິນເນາະ ປະມານນັ້ນພີ່ນ້ອງ. ບ່າວແກ້ວກະມາກະບໍ່ເປັນຫຍັງພີ່ນ້ອງເອີຍເນາະ ຖືວ່າປອດໄພ. ທາງ FC ກະຢາກໃຫ້ບ່າວແກ້ວໄປຫານ້ອງປັອບແດ່ ກະນ້ອງໃຈດີ ທີ່ບ່າວແກ້ວໄດ້ໄປຖ່າຍ ແລ້ວກະນ້ອງນາງ ພໍ່ເຖົ້າປືນແກັບເນາະ ທີ່ມີບັນຫາກັບເມຍພີ່ນ້ອງເນາະ ບັນຫາກັບເມຍ ຊິແມ່ນເມຍຢາກປະນີ້ແຫຼະ ແຕ່ວ່າມາຮອບສອງ ໄປຫາພໍດີບໍ່ເຫັນ ເພິ່ນເວົ້າຄວາມ ເວົ້າຄວາມປະມານນັ້ນພີ່ນ້ອງ. ໄປເວົ້າຄວາມ ບັດນີ້ທາງເມຍນະຢາກປະ ແຕ່ວ່າປະບໍ່ໄດ້ ເພາະວ່າເງິນພໍ່ເຖົ້ານີ້ ທາງພໍ່ແມ່ເພິ່ນເອົາໄປໃຊ້ເບິດພີ່ນ້ອງເນາະ ໃຊ້ຫຼາຍ ແລ້ວກໍເລີຍປະບໍ່ໄດ້. ບັດນີ້ກໍຈັກ ຄັນບ່າວແກ້ວຍັງຊິຂຶ້ນໄປອີກ ກໍຈັກຊິວ່າແນວໃດ ບ່າວແກ້ວກໍອາດຈະຖາມອີກເທື່ອໜຶ່ງພີ່ນ້ອງເນາະ. ກະຄັນຂຶ້ນໄປກໍຊິແມ່ນດົນພີ່ນ້ອງເນາະ ເພື່ອຊິຂຶ້ນກໍຢ້ານດົນຫຼາຍພີ່ນ້ອງ. ຟັງເບິ່ງຕົວຈິງພີ່ນ້ອງເນາະ ກະບ່າວແກ້ວກະຊິພະຍາຍາມ ຢູ່ນີ້ກະມີວຽກແດ່ ເພາະວ່າລົງມາແລ້ວກະບ່າວແກ້ວກະຢາກ ເສົາອາທິດກະຢາກໄປໄຖນາ ໄປໄຖນາຊ່ອຍລຸງພີ່ນ້ອງເນາະ ເພາະວ່ານາກະຫຼາຍ ສາມທົ່ງພຸ້ນແຫຼະ ຢ້ານເພິ່ນໄຖຜູ້ດຽວບໍ່ໄຫວ ແລ້ວກໍເລີຍບ່າວແກ້ວລົງມາ. ວັນການບ່າວແກ້ວກໍເຮັດການ ພໍດີຕອນແລງວັນສຸກບ່າວແກ້ວຂຶ້ນມາ ຂຶ້ນມາວັນເສົາວັນທິດ ແລ້ວຊິໄປຊ່ອຍລຸງພີ່ນ້ອງເນາະ. ປະມານວັນເສົານີ້ຊິໄປ ໄປໝົດມື້ ວັນທິດນີ້ອາດຈະວ່າໄປຕອນເຊົ້າ ຕອນແລງກໍເມືອຄ້າຍພີ່ນ້ອງເນາະ ເມືອນອນຄ້າຍ ແລ້ວກະເພາະວ່າຕື່ນເຊົ້າມາມື້ວັນຈັນ ແລ້ວກະມີວຽກ ແລ້ວກະບ່າວແກ້ວກໍເຮັດຕໍ່ແນວນັ້ນພີ່ນ້ອງ. ພໍດີວຽກ ພໍດີບ່າວແກ້ວກໍມີຂ່າວດີຂຶ້ນໄປທາງເຊໂປນເນາະພີ່ນ້ອງ ຂ່າວດີ ເພາະວ່າຍົດບ່າວແກ້ວກໍອອກແລ້ວ. ພໍດີເພິ່ນແຈ້ງມາວ່າ ຍົດຈະອອກແລ້ວເດີວ່າ. ພໍດີບ່າວແກ້ວວ່າ ໂອ້ ດີໃຈແຮງພີ່ນ້ອງເນາະ ເພາະວ່າຂຶ້ນພຸ້ນນະ ມີຂ່າວດີທາງນີ້ ແລ້ວກໍໂອເຄພີ່ນ້ອງເນາະ ເພາະວ່າທີ່ວ່າເຮັດວຽກງານທາງພາກລັດກໍຢາກໄດ້ຄືກັນພີ່ນ້ອງເນາະ ໄດ້ ໃນເມື່ອເຮົາໄດ້ເຮົາກໍດີໃຈໃຫ້ພີ່ນ້ອງເນາະ. ພໍດີຕົວພໍ່ເພິ່ນສົ່ງມາບອກວ່າ ລູກເຈົ້າຮູ້ລະບໍ່ວ່າຍົດເຈົ້າອອກແລ້ວວ່າ. ພໍດີບ່າວແກ້ວວ່າ ມັນຍັງບໍ່ຮູ້ ລາວວ່າຍັງບໍ່ຮູ້. ພໍດີທາງເມຍຮູ້ກ່ອນພີ່ນ້ອງເນາະ ຮູ້ກ່ອນຜົວ. ພໍດີເມຍວ່າບ່າວແກ້ວນີ້ຕົວະ ບໍ່ໄດ້ບອກເນາະ ຍົດທີ່ວ່າອອກແລ້ວບໍ່ບອກ. ບ່າວແກ້ວວ່າຍັງບໍ່ຮູ້ ຫາກະຮູ້ເຊົ້ານີ້ວ່າ ເພິ່ນຊິແມ່ນເພິ່ນຢາກຮ້າຍໜ້ອຍໜຶ່ງຫັ້ນແຫຼະ ແຕ່ວ່າບ່າວແກ້ວກະຍັງບໍ່ຮູ້ເດ້ ລາວຮູ້ກ່ອນ ກະບໍ່ເປັນຫຍັງເນາະ ອາລົມຂອງເມຍເນາະ. ເພິ່ນສົ່ງຫຍັງມາອີກພີ່ນ້ອງ ທາງເບົາລີເບິ່ງ. ໂອເຄ ໂອເຄ ມີແຕ່ບອກໃຫ້ເຂົາເວົ້າເປັນອັນນີ້ຫັ້ນແຫຼະ ໃຫ້ເວົ້າເປັນຕາຮັກຕາແພງຫັ້ນນະ ກະ ໂດຍ ໂດຍ ພໍດີບ່າວແກ້ວຍັງບໍ່ທັນຕັດຖອດຜົມພີ່ນ້ອງເອີຍເນາະ ໄປຫາຮ້ານຕັດຜົມກໍບໍ່ເປີດ. ເພາະວ່າມັນມີບຸນແດ່ຢູ່ດົງຫີນ ກໍເລີຍເຮົາບໍ່ເປີດພີ່ນ້ອງ ແລ້ວກໍຢ່າມັນເນາະ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ຖືວ່າຄລິບນີ້ກໍບ່າວແກ້ວຊິໄດ້ອຳລາກ່ອນເດີພໍ່ແມ່ພີ່ນ້ອງ ເພາະວ່າກະເວົ້າຫຼາຍຢາຍຫ່າງພີ່ນ້ອງເອີຍເນາະ. ກະມື້ນີ້ ຖືວ່າມາຮອດກໍປອດໄພເນາະ. ເຮົາຂໍຢູ່ດີມີແຮງເດີທາງ FC ທີ່ວ່າ ກໍຂອບອົກຂອບຄຸນທີ່ພໍ່ຢູ່ເມກາເນາະ ທີ່ຝາກເງິນມາ ທີ່ວ່າໃຫ້ບ່າວແກ້ວເດີນທາງຂຶ້ນເຊໂປນ. ຂອບອົກຂອບຄຸນຫຼາຍໆເດີ ໃຫ້ເຈົ້າຢູ່ດີມີແຮງເດີພໍ່ເດີ. ເອົາ ຄລິບນີ້ກໍອຳລາກ່ອນ. ເອົາ ຂໍຢູ່ດີມີແຮງ ສຸຂະພາບແຂງແຮງ ຢ່າເຈັບຢ່າຈົນ ຢ່າໄຂ້ຢ່າຊົນ ໂຊກໝານລ່ຳລວຍໝົດສູ່ຄູ່ສູ່ຄົນເດີ FC. ໂດຍ ບາຍບາຍ.